ເພິ່ນກັບຜົວນະ ເວລາພວກອ້າຍໆຢູທູບເຂົ້າມາກໍຢາກໃຫ້ຍົກມືໄຫວ້ແດ່ ເພິ່ນວ່ານະ ຄັນແຕ່ວ່າ ຊຸມເຈົ້າກໍຈະມາມື້ຫຼັງຕິ ດຽວບໍ່ຊິເຫັນ ບໍ່ ຫຼືແບບກັບມັນຫຼາຍຊ່ອງຄືແບບນີ້ແຫຼະ ແບບຈັກໃຜມາຫຼັງມາໜ້າ ແນວນັ້ນມັນບໍ່ງາມ. ແນະນຳມາວ່າຊັ້ນເນາະ. ແມ່ນ ອັນນີ້ອ້າຍກໍເວົ້າຕາມເພິ່ນບອກມາຫັ້ນນະ ຄັນວ່າ ເພິ່ນບອກຄືຜູ້ເພິ່ນຫວັງດີເດ້ ເພິ່ນຍັງບອກເນາະ. ແລ້ວກໍ ເພິ່ນບໍ່ຫວັງດີ ເພິ່ນບໍ່ບອກແຫຼະ. ແລ້ວກໍເພິ່ນເວົ້າທັນເຮັດໃຫ້ເຫັນອີກບາດນີ້ ແຕ່ວ່າມາສະມາຄາລະວະດີນີ້ ເພິ່ນຊິມີລາງວັນໃຫ້ຢູ່ ເພິ່ນ ເຊີໄພອີກບໍ່? ແມ່ນ. ໂອ້ ແລ້ວ ແມ່ຜູ້ນີ້ນະ ເພິ່ນເຄີຍເວົ້າວ່າຊິຊື້ຮອດລົດໃຫ້. ເອົານີ້ ໄດ້ ແມ່ຜູ້ເພິ່ນບອກມານີ້ ບອກແລ້ວເດ້ລະ ຂ່າວດີ ຂ່າວດີ ແລ້ວລະ ຂ່າວດີໃຜ? ຂ່າວດີແຕ່ ເລື່ອງໃດລະ? ເລື່ອງລົດ ພຶດຕິກຳການກະທຳໄປກ່ອນ ລາວວ່ານະ. ແຕ່ຈະໄດ້ລົດແລ້ວ ຍັງ ເອົາດີໄວ້ກ່ອນ. ໂອ້ຍ ຮະ ເອົາລູກກິນນົມຕໍ່ໄປໂຕນັ້ນລະເອີຍ ນ້ອງຕຸກນະ. ເອົາແລ້ວບາດນີ້ ນ້ອງກະແຕເປັນໄມ້ຊັງບາດນີ້ ໃສ່ເບັດໃສ່ກ້າງແລ້ວບາດນີ້. ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ສະບາຍດີນ້ອງກະແຕ. ສະບາຍດີ ສະບາຍດີ. ໂອ້ ນ້ອງບໍ່ເປັນຫຍັງບໍ່ອັນນີ້? ເອີຍ ວ່າຂ້ອຍກໍອຸ້ມລູກຢູ່. ບໍ່ ຂ້ອຍເວົ້າວ່າພື້ນວ່າກ້ອງຂ້ອຍນີ້ຖືກ ອັນນີ້ບໍ່ເປັນຫຍັງບໍ່ນະ? ເປັນເດີ. ບໍ່ແມ່ນວ່າຂ້ອຍເວົ້າເຈົ້າ. ເອີ ຄົນນ້ອຍນີ້ຫວາ? ເອີ ຂ້ອຍບໍ່ໄດ້ຈີ້ໃສ. ຫຍັງນ້ອງເຕ? ຮະ? ລົງນັ້ນລະ. ວານນີ້ຄືວ່າແຂງແຮງຈັບເຈືອຢູ່ວານນີ້. ໂອ້ ຕອນແລງເຮົາມາແຕ່ຕະຫຼາດແລ້ວເຮົາເມື່ອຍ. ເອົາແລ້ວ ເມື່ອຍແລ້ວ. ເມື່ອຍໄປກິນໝູຈ້ະ. ຢາກນ້ຳ ຫຼານຂ້ອຍຢາກນ້ຳ. ແມ່ນ ຢາກນ້ຳ. ຢາກນົມບໍ່ລະ? ແມ່ນໂລດ ຖ້າຈະໄປຫຼິ້ນແລ້ວ ບໍ່ມາເອົາລູກກິນນົມ. ນ້ອງຕຸກເດ້? ນ້ອງຕຸກຜູ້ເພິ່ນໄປໜອງປາ. ອີຫຍັງນີ້ ພະ ໂອ້ຍ ອົງໃຫຍ່ໂພດ ພະວັນເກີດຕິມາແຂວນໃຫ້ລູກ. ບໍ່ໄດ້ ໃຫຍ່ໂພດບໍ່? ແຂວນບຽກເດ້ ເດ້ ອຸ້ຍ ຮ້ອນຈັງວະເນາະ. ໂອ້ຍ ເດັກນ້ອຍມັນຮ້ອນເນາະ. ໂອ້ ມັນລູກຂີ້ໝູມາທາຂີ້ໝາ ມັນຮ້ອນ ຕໍ່ ໂອ້ຍ ວິທີເອົາເພິ່ນ ນ້ອງຕຸກ. ເອົາມາອຸ້ມມາ. ສະບາຍດີ ປາດໂທ້. ບໍ່ ຄັນໃຫຍ່ກວ່ານີ້ ລຸງຈະອຸ້ມເປັນນະ. ລຸງກໍມື້ນ່ະ ມື້ຊືນນ່ະ ບ່າວບອດ ມື້ລາວຢູ່ເດິກ ແຕ່ວ່າມື້ວ່າ ຄືຮ້ອນແທ້ພໍ່ແພະ ຫັ້ນເດ້ ລາວອຸ້ມບໍ່? ລາວວ່າຊິເມືອໄຫ້ ຄົນນ້ອຍນີ້. ເອີ ໄຫ້ແລ້ວລາວວ່າ ເອີ ດຽວມື້ອື່ນຊິມາຜູກແຂນເອົາບັດເຊົ້າ. ໃຜ ໃຜ? ຄົນນ້ອຍ. ເອີ ຮະ? ໃຜຈັບງູ? ໃຜເກາະ? ໄອ້ລາຍ ໄອ້ລາຍ. ໄອ້ລາຍຈັບງູ. ໃສລະງູນະ? ຕົວໃໝ່ເອີຍ ເບິ່ງນີ້ ຈັບເລີຍກີ້ນີ້. ງູຫຍັງ? ງູຢ້ານ. ອຶ້ງເລີຍຂ້ອຍ. ຂ້ອຍເບິ່ງຄລິບບໍ່ໃຊ່ ຂ້ອຍອຶ້ງເລີຍ. ອຶ້ງຈັ່ງໃດ? ລົງມາແຈ້ງຂ່າວຮ້າຍນ້ອງແຕ່. ເອົ້າ ນ້ອງແຕ່ຮັບຂ່າວຮ້າຍ. ເຈົ້າຊິໄດ້ຂ່າວດີໄດ໋ບັດນີ້. ຂ້ອຍບໍ່ໄດ້ຂ່າວດີ. ເວົ້າລີບບໍ່? ຊິແຈ້ງຂ່າວດີ. ບໍ່ຈ່ອຍ. ເອົາແລ້ວ ບໍ່ຈ່ອຍກໍຊິມອບຂ່າວດີໃຫ້ເຈົ້າຄືກັນ. ປັນເຮົາເດີ ມື້ເຊົ້ານີ້ເຮົາໄດ້ຂ່າວຮ້າຍເລີຍ. ປັນແນວໃດ? ຂອງເຂົາ. ເອົາ ຂອງເຂົາກໍເຈົ້າປັນ. ເຈົ້າຈະເປັນສະພານບຸນໃຫ້ໃຜນະ? ນ້ອງໂອບໍ່? ເລື່ອງໃດລະ? ມີຫັ້ນແຫຼ້ວ. ມີແນວເລີຍເນາະ. ເດືອດນະ. ເຮີຈັບເລີຍບໍ່ເຮີຍ? ງູຫຍັງແຫຼະ? ຈັກ ງູຕົວເຫຼືອງ ໆ. ງູມາລັກປາບໍ່? ລົງກໍບໍ່ໄດ້ ຢູ່ໃສມີຫັ້ນນະ. ໂດນງູລັດລົງນ້ຳ ແຖວນີ້ແລ້ວ. ຄວາມບໍ່ຢາກບອກໄດ້ນັ້ນນະ. ໄປ ແຖວນີ້ດອກ ມີກໍເຮົານະ ມີກໍສອງເຮືອນນີ້ແລ້ວ. ພຸ້ນ ກັບເຂົ້າສະໂລມເລີຍ. ແຮງ. ໄດ້ຮັບຂ່າວຮ້າຍລະ. ໄດ້ຮັບຂ່າວຮ້າຍເລີຍ. ຖືກກັບນອກເລີຍໄດ້. ບໍ່ ບໍ່ກ່ຽວກັນ ອັນນັ້ນ ຈັກໜ້ອຍວ່າ ໂອ້ FC ຈັກໜ້ອຍ FC ຂອງແທ້ຮະ ເຫັນບໍ່? ເທນ້ຳແຂງເລີຍເນາະ ເທຕູ້ເລີຍນະ. ບູດຖິ້ມ ໂອ້ຍ ໃສ່ຕູ້ເຢັນໄວ້. ນີ້ເດ້ ໃສ່ນ້ຳກ່ອນ. ແມ່ນ ນັ້ນແຫຼະ ໃສ່ຖົງນ້ຳກ່ອນໄວ້. ແມ່ນ ໝາໃຫຍ່ ໂທລະສັບເພິ່ນ. ອໍ ເດືອດຈິງໆ. ຈ່ອຍໄປຍ່າງໄປເບິ່ງບໍ່? ໄປ ຈະໃກ້ຈັບເວີຍ. ຈັບນະ ຈັບງູ. ອອກແລ້ວບໍ່ແລະ? ອອກແລ້ວ ຈັບແກງອອກ. ອັນນີ້ຈັບແກງອອກນະ ລູກລາວນີ້. ໂອ້ ພໍ່ຊິສອນໃຫ້ ຄັກອີ່ຫຼີ ຊຽນງູ ຊຽນງູ ລູກໂຈນ ລູກໂຈນຕ້ອງເປັນໂຈນ. ບໍ່ຢ້ານເນາະ. ແຂນເສື້ອບໍ່ຕ້ອງຢ້ານຫຍັງ. ເອີ ແຂນເສື້ອພໍ່ເດ້ເນາະ. ເອົາ ຄືໃຫ້ພໍ່ເລີຍ. ກຳລັງເຫັນຄັ້ງແລກເດ້. ໄປໆ ຢູ່ນຳແມ່ລູກ. ໃສ່ເອື້ອຍຢູ່ລົດບໍ່? ນັ້ນຢູ່ກຳລັງເຮືອນ. ຍາດເຮືອນ ຍາດກຳລັງເຮືອນລາວອີກແລ້ວ. ຮ້ອນແຮງ ມາເອົາ ເອົ້າ ຕີນລົດນີ້ ເອົາຂາມາຜູ້ໃດນະ? ແງວ. ຮະ? ເອົາໄດ້ລະ. ມັນຄືນີ້ ໃສ່ບໍ່ ປ່ຽນແລ້ວ. ປ່ຽນໄດ້ໃສ ມາເອົາຕີນລົດ ຖ່າຍຄລິບນີ້ຊິເອົາອອກຕີນລົດໄປສົ່ງນີ້. ໂອ້ ຕີນລົດຢູ່ໃນດົງງຽວນີ້ນະນີ້. ຢູ່ໃສ? ຈັກຮ້ານໂຕໃດ ແລ້ວຊິໃຫ້ລາວແຊັດບອກ. ບໍ່ ແລ້ວວ່າຕີນລົດບໍ່ທັນມາ. ຢູ່ດົງໝາກງຽວ ບໍ່ແມ່ນຄົນຕຸ້ຍໆນະບໍ່ຈັກ. ຈັ່ງຫວະ. ແມ່ນຄົນຕຸ້ຍໆ ແລ້ວລາວຍ້າຍໄປພຸ້ນແລ້ວ. ຢູ່ດົງໝາກງຽວ ມີກະຮ້ານຢູ່ບ້ານນ້ອຍນີ້ແຫຼະ ຢູ່ທາງເຂົ້າວັດນະ ຮ້ານແປງຕີນລົດ ເຂົ້າວັດແມ່ພໍ່ແກ້ວ ເທົ່ານັ້ນແຫຼະເຮົາເຫັນ. ໂອ້ຍ ກັບຮ້ານອັນນັ້ນ. ຢ່າຂຶ້ນກີ້ ຢ່າຂຶ້ນກີ້ ຈະກິນກ້ວຍບໍ່ ຂຶ້ນໄປກິນລົດ. ໃຊ່ວ່າຊ່າງມັນຊິມາ ມື້ອື່ນ. ມື້ອື່ນບໍ່? ມື້ອື່ນອີກ. ມື້ອື່ນເລີຍເດ້. ບໍ່ຄຳເອົາຂ່າວດີມາໃຫ້ນ້ອງຕຸກຢູ່ບໍ່? ຂ້ອຍ ຮະ? ບໍ່ ສະໝໍສະມີຂ້ອຍກໍໄດ້. ຂ້ອຍເຫັນ ຂ້ອຍຫົວຢູ່ທາງອັນເອື້ອຍຈູລີກັບທາງອັນແມ່ກະບໍ່ເລີຍເຫັນ ບ່າວຄຳເອົາອັນເຮັດປາແກ້ວເຮັດຮູບອັນ ໂອ້ ລາວຫົວ ແຕ່ວ່າຄຳຍັງເຮັດໄດ້ລາວ ເຮັດເປັນອີ່ຫຼີລາວ. ໜ້າປົກກັນເນາະ. ເຮັດໜ້າປົກເຮັດຮູບຜີ. ເອີ ເລີຍປາແກ້ວກາຍເປັນຜີປອມເລີຍ. ລົງອອກແລ້ວ ລົງອອກແລ້ວ ເຫັນທາງເອື້ອຍເພິ່ນຄອມເມັນຢູ່. ເອີ ລົງອອກແລ້ວ. ຂ້ອຍກໍຫົວນຳ ເຮັດເປັນນີ້ສອນຂ້ອຍໜ້ອຍບໍ່? ໂອ້ ບໍ່ໄດ້ ບໍ່ໄດ້. ບໍ່ ຂໍຮຽນນຳແດ່ເນາະ ບໍ່ແມ່ນ. ຊິໄປຮຽນນຳເສຍຄຳຊັ້ນ. ເຫັນວ່າເຮັດເປັນກໍໄດ້. ຂ້ອຍກໍໄດ້ ເຮັດມົ້ວຕົວໄປແລ້ວ. ກໍແພດຕ້ອງເອົາໄປຮຽນແບບແທ້ແບບນີ້. ເຈົ້າຮູ້ຈັກແລ້ວບໍ່ ອັນວ່າອັນນ້ອງຕຸກໄດ້ພໍ້ກັບຜົວແລ້ວນະ? ພໍ້ແລ້ວບໍ່? ຖາມເບິ່ງດູ. ນ້ອງຕຸກ ມື້ໃດ? ພັນພັນຕາ. ພັນພັນຕາ. ວານນີ້ ພັນພັນຕາ. ເອົາ ບໍ່ຈ້ອຍເກັບນ້ຳແຂງໃສ່ໃຫ້ແດ່ ຊິກົດນ້ຳ. ບໍ່ ມື້ວານນີ້ບໍ່? ມາເກັບນ້ຳແຂງໃຫ້ເດີ. ຮະ? ເກັບ ເກັບ. ຕ້ອງຖາມເຈົ້າຂອງກ່ອນເດ້ ເຮີ້ຍ ເກັບໂລໂລເລເລບໍ່ໄດ້ ດຽວເດືອດມາ. ອີ່ຫຍັງກໍເດືອດວ່າຈ້ອຍເອີຍ ເຈົ້ານະໄປເຂົ້າຫ້ອງນ້ຳກໍວ່າເດືອດ. ໂອ້ຍ ມັນເລີ່ມເມື່ອຍນຳເຈົ້າແລ້ວນະ. ມັນແຕ່ເລີ່ມຮ້າຍບໍ່ຈ້ອຍອີກແລ້ວບໍ່? ແຕ່ເດືອດໃສ່ຂ້ອຍກໍໄປ. ປິດກ້ອງພໍແພະ ປິດກ້ອງເນາະ. ໂອ້ ຖ່າຍແຕ່ໝູ່ຖາມນີ້. ເປັນບໍ່ນ້ອງແຕ? ບໍ່ເປັນແລ້ວ. ຮ້ອນ ອາກາດຮ້ອນເນາະ. ບໍ່ຄຳມີຫຍັງມາເຊີໄພມານີ້ ມາສຳພາດນຳກັນ. ເຊີໄພນ້ອງແຕເລີຍ. ບໍ່ມີໃດ. ເຈົ້າກໍແນວນີ້ແຫຼະ ນ້ອງແຕວ່າຊິເອົາບໍ່ໝາກກ້ວຍຫວີໜຶ່ງ ວ່ານີ້ ວ່ານີ້ແຫຼະ ເຊີໄພເດ້. ເຊີໄພເລື່ອງໃດລະ? ມີແຕ່ຜູ້ຢາກໃຫ້ເຊີໄພບັດນີ້. ເອົາ ເອົາ ມື້ເຊົ້ານີ້ເຮົາເຈີຂ່າວຮ້າຍ. ຂ່າວຮ້າຍ. ຢາກເຈີຂ່າວດີບັດນີ້. ເຈີຂ່າວດີບາດນີ້. ໂອ້ຍ ພໍ່ແພດ ແຈ້ງຂ່າວດີນ້ອງແຕ ແຈ້ງຂ່າວດີໄດ້ໄໝ? ອັນນັ້ນ ມື້ອື່ນຊ່າງຊິມາ. ໂອ້ ຈະລຸ້ນແທ້. ອ້າວ ອັນນັ້ນບໍ່ເນາະ? ບໍ່ແມ່ນບໍ່ຊະ? ແມ່ນ ເພິ່ນວ່າຊິມາມື້ອື່ນ. ນັ້ນເດ້. ລຸ້ນວ່າມື້ອື່ນບໍ່ມາເດ້ນ້ອງແຕ. ເດືອດມາກຕິ. ມື້ບັດນີ້ ມື້ບໍ່ມາກະມື້ດຶງ. ພາຍໃນ 7 ມື້. ມີຢູ່ ຜູ້ຫຼັກຜູ້ໃຫຍ່ເພິ່ນກໍບອກອ້າຍມາຢູ່ວ່າ ອັນໃຫ້ນ້ອງແຕເພິ່ນນະ ກັບຜົວນະ ເວລາພວກອ້າຍໆຢູທູບເຂົ້າມາກໍຢາກໃຫ້ຍົກມືໄຫວ້ແດ່ ເພິ່ນວ່ານະ. ຄັນແຕ່ວ່າ ຊຸມເຈົ້າກໍຢ່າມາມື້ຫຼັງຕິ ດຽວບໍ່ຊິເຫັນ. ບໍ່ ຫຼືແບບກັບມັນຫຼາຍຊ່ອງຄືແບບນີ້ແຫຼະ ແບບຈັກໃຜມາຫຼັງມາໜ້າ. ແນວນັ້ນມັນບໍ່ງາມ. ແນະນຳມາວ່າຊັ້ນເນາະ. ແມ່ນ ອັນນີ້ອ້າຍກໍເວົ້າຕາມເພິ່ນບອກມາຫັ້ນນະ ຄັນວ່າ ເພິ່ນບອກຄືຜູ້ເພິ່ນຫວັງດີນະ ເພິ່ນຍັງບອກເນາະ. ແລ້ວກໍ ເພິ່ນບໍ່ຫວັງດີ ເພິ່ນບໍ່ບອກແຫຼະ. ແລ້ວກໍເພິ່ນເວົ້າທັນເຮັດໃຫ້ເຫັນອີກບາດນີ້ ແຕ່ວ່າມາສະມາຄາລະວະດີນີ້ ເພິ່ນຊິມີລາງວັນໃຫ້ຢູ່ ເພິ່ນ ເຊີໄພອີກບໍ່? ແມ່ນ. ໂອ້ ແລ້ວ ຜູ້ແມ່ຜູ້ນີ້ນະ ເພິ່ນເຄີຍເວົ້າວ່າຊິຊື້ຮອດລົດໃຫ້. ເອົານີ້ ໄດ້ ເອົາແລ້ວ ແມ່ຜູ້ເພິ່ນບອກມານີ້ ແລ້ວບອກໄດ້ລະ ຂ່າວດີ ຂ່າວດີ ແລ້ວລະ ຂ່າວດີໃຜ? ຂ່າວດີແຕ່ ເລື່ອງໃດລະ? ເລື່ອງລົດ ພຶດຕິກຳການກະທຳໄປກ່ອນ ລາວວ່ານະ. ຍັງຈະໄລ່ລົດແລ້ວ ຍັງ ເອົາດີໄວ້ກ່ອນ. ໂອ້ຍ ຮະ ເອົາລູກກິນນົມຕໍ່ໄປໂຕນັ້ນລະ. ນ້ອງຕຸກນະ ຢ່າຈົ່ມຄິດຮອດຜົວຫຼາຍ. ບໍ່ ນ້ອງຕຸກ ໄປເອົາລົດໄປໃສ່ເລນຫັ້ນນີ້ຊ່າງເດ້. ໂທບອກລາວເລີຍດິ. ຢ່າພາໄປ ໃຫ້ໂທບອກລາວມາເອົາອັນຕິດລົດເລີຍນະ ຊັ້ນນະ. ໃຊ້ລະແກ່ຕິດລົດໄປໃຫ້ລາວເລີຍນີ້. ເອີ ຖາມເຈົ້າກໍເອົາໄປໃຫ້ລາວໂລດແລ້ວ. ມັນໃຊ້ພໍນາທີ. ເອີ ເອົາໄປມັນສອງຕີນເນາະ. ສອງຕີນກໍແປັບດຽວ. ສອງຕີນກໍເຈົ້າຊິຂີ່ສາມຕີນຢູ່ບໍ່ໄປ. ມັນສອງຕີນເດ້. ໃສ່ແປັບດຽວ. ຂີ່ສາມຕີນ ມັນເປັນລົດຕຸກ. ພາກັນເວົ້າແບບໃດນະ ງົງເດ້ນີ້ເນາະ. ໂອ້ ຄັນໄດ້ໃສ່ແມັກ ເວົ້າງົງເດ້ນີ້. ໂຕແຮກບໍ່ໄດ້ງົງເລີຍ. ເດືອນມາກ. ໂອ້ ຄັນເຈົ້າໃສ່ສອງຕີນ ສົມມຸດເຮົາເອົາໄປສອງຕີນແລ້ວ ມັນເຫຼືອເທົ່າໃດ? ມັນກໍເຫຼືອສາມຕີນ ລົດມີຫ້າຕີນ. ແນວ ລົດມີຫ້າຕີນ. ຍັງລົດມີຫ້າຕີນ. ລົດມີຫ້າຄິງແລ້ວເນາະ. ລົດໃຊ້ມີຫ້າຕີນ. ຕີນຕະກົ່ວມັນເດ້. ຕີນຫຼັງ ຕີນຕະກົ່ວໄປ ຕີນຫຼັງຢູ່ຫັ້ນເຮັດຊ່າງ ຕີນຕະກົ່ວ. ຕີນລົດບໍ່ບອດ ຕະຫຼົກ ຕະຫຼົກແຮງອີ່ຫຼີບໍ່ບອດເດີ. ນ້ອງແຕ່ເບິ່ງຫຍັງ? ເບິ່ງບໍ່? ເຈົ້າຕ້ອງອ່ານເບິ່ງເດີ. ຍາມນີ້ຂ້ອຍບໍ່ເຫັນມີນີ້. ມື ກົດນ້ຳໃຫ້ພໍ່ລູກແພດກິນ. ພໍ່ແພດຕັ້ງ ບໍ່ໄດ້ເປີດນີ້ໃຫ້. ມັນບໍ່ກິນກໍແລ້ວແຕ່ ນ້ຳຈິດນ້ຳໃຈກົດໃຫ້ລະ. ໃຫ້ໃຜ? ໃຫ້ພໍ່ແພດ. ມັນກຽດເຈົ້າໄດ້ ພໍ່ແພດມາ ມາ. ຂອບຄຸນ ຂອບຄຸນ. ໂອ້ຍ ພໍ່ແພດເອີຍ. ເພິ່ນຍາດຂ້ອຍບໍ່? ຍາດພໍ່ແພດ. ນ້ຳ ຢ້ານເປັນສະໂຕກ. ເອົາ ຄລິບນີ້ກໍໄດ້ ຢ້ານເປັນສະໂຕກເດ້. ຢ່າ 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 ຢ່າເວົ້າຄລິບນີ້ ຢ່າເວົ້າຄລິບນີ້ ບໍ່ໃຫ້ຈົບ ບໍ່ໃຫ້ເຈັບເດ້. ຢ່າໃຫ້ຈົບ. ລອດໄປແລ້ວວະ ລຽບເຮັດພຽງບາດນີ້ ແພດລຽບລີ້ນ. ເດ້ ເກີບເດ້ ເດ້ ລອດແລ້ວນະ ຍົກແລ້ວ. ເອົາແລ້ວ ຍົກເລີຍ ຍົກນີ້ ນີ້ເດ້. ແມ່ນຢູ່ດອກ ຍົກພັດຢຽບລອດຖິ້ມ. ພໍ່ແພດນະ. ເອີ ນີ້ຫຼັກຖານນີ້ ເກີບຜູ້ໃດຢຽບນີ້? ກໍບອດເດ້ ບໍ່ແມ່ນຂ້ອຍ. ເປັນເລື່ອງອີກແລ້ວ ເປັນເລື່ອງແລ້ວ. ພໍ່ແພດ ເນາະ ບໍ່ຈອຍ. ດຽວເອົາຈັກໜ້ອຍຢູ່ລົດມານີ້ນະ ລັກເອົາມານ້ອງແຕ່ ລັກເອົາມາເອື້ອຍແຕ່ເມື່ອກີ້. ມັນບໍ່ມີຫາງເດ້ນະ. ເດີ ເອີຍ ເອີຍ. ໂອ້ ຮູ້ຂ່າວວ່ານ້ອງຕຸກພາກັນກັບຜົວບໍ່? ເຂົາເຈົ້ານະ ຫາກໍຮູ້ ຫາກໍໄດ້ຍິນນີ້ແຫຼະ. ໂອ້ ວານນີ້ບໍ່? ໂອ້ ຖາມນ້ອງຕຸກໄດ້ໄໝ? ຖາມເຮຍບອດ. ກິນນີ້ ເຈົ້າວ່າແນວໃດ? ໝູ່ບໍ່ອີ່ມກໍຢ້ານໂລດໄດ໋ ຈັກເປັນແນວນີ້. ອັນເດັນບໍ່ແປກເດ້ນີ້. ເອົາແຫຼະ ອັນລິ ກໍດີແລ້ວນີ້ເນາະ. ພັນໜ້າເລົ່າບໍ່ໄດ້ ນອກຈາກຢູ່ໃນເປັນທີມຢ່າງດຽວ. ໂອ້ຍ ເລື່ອງທຸເລ ຄວາມລັບ ເລື່ອງຄວາມລັບ ສຸດຍອດນະ. ເອົາໃນໃສລະຂ່າວດີນະ ບ່າວບອດນະ? ຂ່າວດີນະ ອັບ ຂ່າວດີ ອັບ ນຳເຈົ້າ ອັບຄລິບບໍ່ໄດ້ ມັນຂ່າວດີບໍ່ໄດ້ເດ້ ອັບຄລິບບໍ່ໄດ້ລົງໄດ້ນີ້. ເອົາ ບອດເຮົາບໍ່ມີເນັດຫວາ? ເຈົ້າມີບໍ່? ຈັກເດ້ ຈັກກີ້ນະ ຫຼາຍແທ້ແລ້ວ. ສັນຍານບໍ່ແຮງປານໃດເນາະມື້ນີ້ເນາະ. ສັນຍານບໍ່ມາກ. ໄປຖ່າຍເຕັງຢູ່ເຮືອນປ້າແກ້ວນະ. ເຮົາຊິໄປໃຊ້ນີ້ລົດນະ. ຢ່າໄປ ມັນຊິພາໄປໃສເນາະພໍ່ແພດ. ໂອ້ ໃຊ້ນີ້ລົດ. ມັນມີຂ່າວດີນະ. ຖ່າຍຄລິບແລ້ວໄປເລີຍ. ເອົາມືໄປເດີ ກະເດັນບໍ່ ຕອນແລງ ຕອນແລງນະ ເຈົ້າມາເຮົາຕອນແລງນະ ເຮົາບໍ່ໄດ້ຖ່າຍຄລິບກັນມື້ນີ້. ຊັ້ນຕິງກໍບໍ່ໄດ້. ຢ່າຟ້າວ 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 ແຈ້ງຂ່າວດີກ່ອນ ຈັ່ງໄປ. ມີຂ່າວດີບໍ່? ພໍດີຖືກຊ່ວງແລງພໍດີ ນ້ອງແຕເບິດພໍດີເນາະ. ອ້າວ ໂອເຄ ຄລິບນີ້ກໍຫຼາຍນາທີເນາະ ບໍ່ເຈົ້າເນາະ. ແມ່ນແລ້ວ ຂໍໂຕຈົບຄລິບກ່ອນພີ່ນ້ອງເອີຍ. ເອົາ ສະບາຍດີນ້ອງແຕ ພັກຜ່ອນບັດນີ້ເນາະ. ເອົາ ບັນທົມ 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 ໃຫ້ບ່າວຄຳສຳພາດຕໍ່ ເນາະ. ບ່າວຄຳຊິໄດ້ສຳພາດນ້ອງແຕ ສຳພາດແລ້ວນ້ອງແຕກໍບັນທົມ. ພັກຜ່ອນພຽງພໍຊັ້ນບໍ່ຈັກຕິ. ພັກຜ່ອນບໍ່ພຽງພໍ. ເມື່ອວານນີ້ຄືວ່ານັ້ນຢູ່ ບັນທົມເບິດມື້. ອໍ ແມ່ນບັນທົມຫຼາຍບໍ່ຈັກວ່າ. ຍ້ອນບັນທົມຫຼາຍແຫຼະນ້ອງແຕ. ນີ້ແຫຼະ ເອົາມາໜ້ອຍລົງເອື້ອຍນີ້ ໃສ່ອັນຕັ້ງແຕ່ເຊົ້ານີ້ບໍ່? ປະມານ 9 ໂມງ 10 ໂມງ ປະມານ 9 ໂມງ 10 ໂມງນີ້. ເປັນຈັ່ງໃດຄືວ່າໃສ່ ມັນເມື່ອຍບໍ່? ເມື່ອຍ ເມື່ອຍນຳກະຕົງກະໂຕ. ລູກເນາະ ລູກບໍ່ບັດລັກມາໄປ. ແມ່ນບໍ່? ແລ້ວເອົາມາສົ່ງລູກແລ້ວບໍ່? ລູກຊາຍເນາະ ກຳລັງເຫັນແລ້ວ. ເອີ ຄືກັນ ມັນໄປກິນອັນນັ້ນບໍ່ຈັກ ວານນີ້ ແນວຜິດບໍ່? ບໍ່ ແບບ ບາງ FC ເພິ່ນກໍຄອມເມັນເຂົ້າມາຢູ່ໄດ໋ວ່າ ຄົນກຳລັງທ້ອງກຳລັງໄສ້ເມື່ອຍປົກກະຕິ. ແມ່ນ ເມື່ອຍພັດ ເມື່ອຍພັດ ເພິ່ນບອກໃຫ້ກິນນ້ຳຫຼາຍໆ ເຮົາພັດບໍ່ໄດ້ກິນ ບາດນີ້ ເພາະວ່າກິນນ້ຳກໍມັນກິນເຂົ້າ ມີກໍຮາກອອກຄືນ. ກິນຫຍັງກໍມີກໍອອກຄືນຫັ້ນນະ. ກິນກໍຊ່ຳບໍ່ໄດ້ກິນຕິ? ແມ່ນ ກິນກໍຊ່ຳບໍ່ໄດ້ກິນ. ຮ້ອນນີ້ ໂອ້ ເນາະ. ທາງບ້ານນ້ອງໂອເພິ່ນຄືບໍ່ເຫັນ ບ່າວສາລີຄືບໍ່ມາແຕ່ເຫິງແມ່ນບໍ່? ບ່າວສາລີເພິ່ນໂຈະໄດ້ຫາກະສອງມື້ນີ້. ອ້າວ ກໍແຕ່ເຫິງແລ້ວນະ ລາວ ສອງມື້ກະ ລາວເຮັດຫຍັງ ດຳນາບໍ່? ບໍ່ ພັກກ່ອນວ່າຊັ້ນ ຢຸດກ່ອນ. ເອີ ບ່າວສາລີນີ້ບັນທົມ. ໃຫ້ຕັ້ງແຕ່ຄິດຮອດແຮງໆກ່ອນຈັ່ງມາ. ເອີ ເພິ່ນມີວຽກແດ່ ວຽກນຳເຮືອນນຳຊານເພິ່ນນັ້ນແຫຼະ. ເຮັດວຽກແດ່. ເຫັນລາວມາແຕ່ເກົ່າ ເຫັນບ່າວແສນ ກໍເຫັນບ່າວສາລີຫັ້ນນະ. ວານນີ້ບ່າວແສນມາຄ່ຳເດີບໍ່ວານ? ກໍບໍ່ຄ່ຳປານໃດ 2-3 ໂມງ. ບໍ່ຄ່ຳປານໃດເດ້ນະ. ບໍ່ຄ່ຳປານໃດ 2-3 ໂມງຕິ? ແມ່ນ. ງົງເດ້ບໍ່ຄ່ຳ. ໂອ້ ຮ້ອນແທ້ນີ້ ວ່າຊິເຢັນ ຖ້າມາຮອບຄ່ຳມັນຈັ່ງເຢັນ ມາຄ່ຳມັນແຮງອັນວຽກຫຼາຍ. ມາຜູ້ດຽວບໍ່? ກັບບໍ່ນີ້? ຮະ? ກັບເລີຍບໍ່? ຊິກັບເລີຍບໍ່ນີ້? ຊິກັບແລ້ວບໍ່? ປ້າດ ຫາກະມາຮອດມື້ກີ້ນີ້ເນາະ. ໄດ້ເມືອເນາະ. ຄ່ຳກໍຊິກັບ. ນ້ອງຕຸກ ຮະ? ຄ່ຳນີ້ຊິກັບ ພຸ້ນແຫຼະ ໝູ່ຄູ່ມາຄົບພຸ້ນແຫຼະ. ທຳມະຈິດ ບ່າວແສນເພິ່ນກຳລັງມາ. ເອົາສາຍ. ໂອ້ຍ ຍັງອີກດົນນ້ອງແຕເອີຍ. ພຸ້ນ ປັບລົງຄຸງນະບ່ອນ. ດຽວເພິ່ນປັບໃຫ້ຕັ້ງແຕ່ອັນນັ້ນໃສ່ ເພິ່ນໃຫ້ຊ່ຳນີ້. ເອີ ປັບລົງແຮງໃນຫ້ວຍເນາະ. ເອົາ ພັກຜ່ອນ ພັກຜ່ອນກ່ອນ. ໃຫ້ມັນເຢັນອີກຈັກໜ້ອຍ. ໂອເຄ ນ້ອງແຕ ສະບາຍດີ. ທຳອິດຄິດວ່າຊ່າງເພິ່ນຊິອັນມາວ່າຊັ້ນ ພີ່ນ້ອງເອີຍເນາະ. ມາມື້ນີ້ກໍຍັງຄືເກົ່າ. ຟັງເບິ່ງອີກມື້ອື່ນເນາະ ນ້ອງແຕເນາະ. ຟັງເບິ່ງອີກມື້ອື່ນເດີພີ່ນ້ອງເດີເນາະ ຈັ່ງວ່າກັນອີກ. ເປັນແນວໃດກໍໄດ້ ຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ໄປ ຄລິບນີ້ກໍຄືຊິຈົບກ່ອນ. ສະບາຍດີ.